ໃຫ້ໜ້ອຍດິ. ອາຫານໂປດ ອາຫານໂປດ ອາຫານໂປດຊູຊີວົງ ວ່າຊັ້ນຊະ. ກິນມານີ້ໄດ້ຫຼາຍປີແລ້ວແຫຼະ 50-60 ປີແລ້ວ ຊິເວົ້າແລ້ວ ຕັ້ງແຕ່ບ້ານເຮົາພຸ້ນແຫຼະ ຈົນຮອດ 67 ປີແລ້ວປີນີ້ ກິນປາດິບນີ້ນະ. ທີ່ກິນຕັ້ງແຕ່ຢູ່ບ້ານເຮົາ ປາດິບບ້ານເຮົານີ້ ໂອ້ຍ ມັນລອຍຢູ່ເດ້ ບ້ານເຮົາເນາະ ລອຍຢູ່ນີ້ ໂອ້ຍ ຈ້ຳແຈ່ວ ຫາກບໍ່ມີແຈ່ວນີ້ນະ ບໍ່ມີແຈ່ວອັນວາຊາບິນີ້ເດ້ ບໍ່ມີເດ້. ຈ້ຳແຈ່ວບັກເຜັດນັ້ນແຫຼະ ໂອ້ຍ ຄັກປານຫຍັງ ວ່າຊັ້ນຊະ. ຄັນຊິແຈບ ແຈບແຕ່ດົນລະ ວ່າຊັ້ນຊະ. ແຕ່ວ່າກິນດີ ພີ່ນ້ອງ ກິນປານີ້ນະ ປາດິບນີ້ ເຫັນບໍ່? ຄົນຍີ່ປຸ່ນກິນປາ ຄົນໂຄເຣຍ ສະໝອງດີ ເຫັນບໍ່? ສະໝອງດີ ວ່າຊັ້ນຊະ. ສະໝອງດີ ຄົນແທ້ຕົວະ ພີ່ນ້ອງ. ແລ້ວກໍບໍ່ເຈາະ ບໍ່ຕຸ້ຍ. ເຂົາກິນທຸກມື້ເດ້ ວ່າຊັ້ນຊະ. ອັນນີ້ເຂົາເອີ້ນເຢໂລ ອັນນີ້ເຢໂລເທວ. ຮູ້ຮອດຊື່ປາພຸ້ນເດ້. ກິນເກັ່ງບໍ່? ກິນເກັ່ງປານໃດເຈົ້າ? ຕ້ອງໄດ້ກິນ ອາທິດໜຶ່ງສອງເທື່ອ. ອັນນີ້ຂີງ ແຊບໆ. ໂອ້ ແຊບອ່ະ ກິນດັງບ້າງ. ອັນນີ້ມັນຜັກອັນນັ້ນ ຜັກກາດ ຫົວຜັກກາດນີ້ພີ່ນ້ອງ. ຫົວຜັກກາດນີ້ກິນແກ້ຫຼາຍແນວນີ້ ໄຮຄໍເລສເຕີຣໍ ໄຮບລັດ ແລ້ວກໍກິນ ຜູ້ໃດເປັນເຫຼັກສະດວງ ກິນຫຼາຍໆນີ້ດີ ເຫຼັກສະດວງດາກນະ. ເຈົ້າຂອງເຊົາແລ້ວ ເພາະວ່າໄປຜ່າຕັດຮຽບຮ້ອຍ ບໍ່ມີ. Thank you thank you ປ້າໂອດແນະນຳ. ປ້າໂອດ ສະບາຍດີເດີ ຢູ່ດີມີແຮງ ສຸຂະພາບແຂງແຮງ ຄັນໄດ້ເບິ່ງວິດີໂອນີ້. ອັນນີ້ກໍປາແຊລມອນ ອັນນີ້ກໍແຊລມອນ ກູດ ແຊລມອນ. ປານີ້ຕ້ອງກິນປາທີ່ວ່າເຂົາເຈົ້າເຮັດປານະ ກິນດິບໄດ້ນີ້ ແຕ່ວ່າເຈົ້າໄປຊື້ໂລໂລເລມາກິນບໍ່ໄດ້ເດີພີ່ນ້ອງເດີ. ມັນມີປາແນວໜຶ່ງເຂົາເຈົ້າເຮັດສຳລັບຄົວກິນ ອັນນີ້ສຳລັບກິນດິບນີ້ ເຂົາເຈົ້າມີ ລາຄາມັນບໍ່ຄືກັນເດ້. ຄັບ ໂອ້ໂຫ ຂຶ້ນດັງ ແຊບຫຼາຍ ໂອ້ ແຊບ. ອັນນີ້ກິນເຫຼົ້າ ມື້ນີ້ບໍ່ໄດ້ຊື້ສາເກມາກິນ ກຳລັງກິນສາເກ ກິນເຫຼົ້າວາຍສີຂາວ ບໍ່ແມ່ນຫວານເດ້. ແຊບຫຼາຍ ໂອ້ ຄັກໆໆ. ມື້ນີ້ມີໄດ້ສີ່ປາ ອັນນີ້ແມ່ນທູນາ ແມ່ນສົດໆ ບໍ່ພີ່ນ້ອງ. ມັນກິນທັງບໍ່ຄາວເດ້ ບໍ່ຄາວ ຄັນປາດິບນະ ມັນກິນບໍ່ຄາວ. ໂອ້ ແຊບ. ອັນນີ້ຕິລາເປຍ ຕິລາເປຍກິນດິບນະ ບໍ່ຄາວພີ່ນ້ອງ ບໍ່ຄາວ ກິນ. ອັນນີ້ຜູ້ໜຸ່ມກິນໄດ້ຄືກັນ ບໍ່ແມ່ນແຕ່ຜູ້ເຖົ້າ ຜູ້ໜຸ່ມກິນໄດ້ ກິນແຂງແຮງ ວ່າຊັ້ນ ແຂງແຮງ ສະໝອງດີ. ຜັກມັນກິນເປັນຢາເຢັນ ຜັກ ມີຜັກອັນນີ້ພ້ອມເລີຍ ອັນນີ້ດີ ສຸຂະພາບ ມັນຈະແນວດີພີ່ນ້ອງ ດີໃຫ້ສະໝອງ ສະໝອງດີ ບໍ່ໃຫ້ຫຼົງລືມ ຜູ້ເຖົ້າກິນກໍໄດ້ ເຫັນບໍ່ ຜູ້ເຖົ້າຍີ່ປຸ່ນ ອາຍຸເປັນເທົ່າໃດປີ ເປັນ 100 ກວ່າປີຍັງຕາຍ ວ່າຊັ້ນຊະ ອີ່ຫຼີຕົວະພີ່ນ້ອງ. ເຂົາເຈົ້າກິນນີ້ແຫຼະ ເຂົາເຈົ້າກິນແບບນີ້ແຫຼະ ກິນປາດິບ ແຊບ. ເອົາ ຢູ່ດີມີແຮງໝົດທຸກຄົນ ວ່າຊັ້ນຊະ. ໂຊກດີປີໃໝ່ ສຸຂະພາບແຂງແຮງ ແຂງແຮງ ວ່າຊະ. ຈຸດຫຼັກແມ່ນສຸຂະພາບແຂງແຮງດີທີ່ສຸດ ກິນອາຫານເປັນປະໂຫຍດ ວ່າຊັ້ນຊະ. ແລ້ວກະສຸດທ້າຍກະລ່ຳລວຍ ຊື້ເລກເດີ້ ບໍ່ຊື້ບໍ່ຖືກເດ້ ຢ່າຊື້ຫຼາຍ ຊື້ສ່ຽງໂຊກເນາະ ວ່າຊັ້ນຊະ. ສະລະລະ ຮັກແພງ ສະບາຍດີປີໃໝ່.